ພີ່ນ້ອງເອີຍ. ຢູ່ທ່າມກາງທຳມະຊາດເລີຍເດ້ນີ້. ວ້າຍ ມີປີ້ງສັດປະຫຼາດອີກພຸ້ນນະ. ອັນນັ້ນກໍແມ່ນສາຍນ້ຳ ຜັກສົດພີ່ນ້ອງເອີຍ. ຕາວັນຈອບຫຼອຍສະຢ່າງ ໄປຕິດຕາມໄດ້ເດີ ຊ່ອງຕາວັນຈອບຫຼອຍ ທັງຢູທູບ ແລ້ວກະເພຈເຟສບຸກນຳ. ປີ້ງແບ້ ປີ້ງແບ້ ປີ້ງແຍະ. ອ້າຍຊິພາໄປເບິ່ງທຳມະຊາດອີກ ທ່ານຜູ້ຊົມ. ມາແລ້ວ ມາແລ້ວ ມາ ສຸດຍອດ ສຸດຍອດ. ມີສຽງເພງເດີ ຍວກໆ ວ່າຊັ້ນເດ້. ພຸ້ນນະ ບໍລິເວນນີ້ນ້ຳກໍຈະໄຫຼຄ່ອຍແດ່ ແຕ່ວ່າທີ່ເຫັນແຫຼມໆອອກມາຫັ້ນຄືດອນເດີ. ອັນນັ້ນກໍບໍ່ແນ່ໃຈວ່າແມ່ນຜາຫຍັງເນາະ ອັນນັ້ນ ແຕ່ວ່າຮູ້ສຶກວ່າທຳມະຊາດງາມຫຼາຍ ແຄມນ້ຳລີກເລີຍ. ນີ້ແຫຼະ ທຳມະຊາດເມືອງລາວ. ທຳມະຊາດ ທຳມະຊາດ. ພໍດີມາເຈີອ້າຍນ້ອງກຳລັງບຸບເຟ ບຸບເຟປາ ໄດ້ຈາກນ້ຳລີກນີ້ແຫຼະ ຫາຂຶ້ນມາແລ້ວກໍປີ້ງສົດໆ ກິນສົດໆເລີຍ. ເສຍດາຍແຕ່ໄໝ້ໄປໜ້ອຍໜຶ່ງ. ໂອ້ນ ອ້າຍນ້ອງຫາປາໄດ້ກໍຂຶ້ນມາປີ້ງກິນເຂົ້າ. ໂອ້ ຄັກສຸດເລີຍ. ໄຫຼໄປສຸດສາຍຕາເລີຍ. ມື້ນີ້ທີມງານເຮົາກໍຈະຕັ້ງແຄມປິກນິກກັນຢູ່ນີ້ແຫຼະ ແຄມນ້ຳລີກນີ້ເລີຍ. ຕອນແລງໆພຸ້ນລະ ຈັ່ງຄ່ອຍຊິໄດ້ກັບ. ຢູ່ດ້ານເທິງພຸ້ນກໍຈະເປັນທົ່ງໄຮ່ທົ່ງນາຂອງປະຊາຊົນ ແຄມນ້ຳ. ນີ້ປາທຳມະຊາດ ທຳມະຊາດຂອງແທ້ເລີຍພຸ້ນນະ. ໂອ້ ໄດ້ຫຼາຍເຕີບ. ຂອງແທ້ ຂອງແທ້. ອຸດົມສົມບູນຄັກຫຼາຍ. ເອົາ ຝາກຕິດຕາມເດີ ຊ່ອງຕາວັນຈອບຫຼອຍ ໄປຕິດຕາມໄດ້ທາງເພຈເຟສບຸກຕາວັນຈອບຫຼອຍ ແລ້ວກະຢູທູບຕາວັນຈອບຫຼອຍເດີ. ຄລິບນີ້ໄປກ່ອນ.